ຂັ້ນຕອນສົ່ງເຈົ້າສາວຈຸດນີ້ ນີ້ແຫຼະບັນຍາກາດ. ສະບາຍດີ ສະບາຍດີພີ່ນ້ອງ ຢູ່ກັບສາລີອີກໜຶ່ງຄລິບ ງານກິນດອງ ງານແຕ່ງງານ ໃນມື້ນີ້ ໃນຈຸດນີ້ ບ້ານກອງຫີນ ຢູ່ທີ່ເຂດເມືອງເຊໂປນ ໃນຈຸດນີ້ ຢູ່ທີ່ເຮືອນເຈົ້າພາບຝ່າຍຍິງແລ້ວ. ສາລີຍັງບໍ່ຮູ້ວ່າເຈົ້າບ່າວຢູ່ບ້ານໃດ ແຕ່ວ່າຕອນນີ້ຂັ້ນຕອນຕັ້ງຕູ້ ຫຼືວ່າເອົາລົງເຄື່ອງສຽງນີ້ແລ້ວເປັນທີ່ລຽບຮ້ອຍ ມີແຕ່ຂັ້ນຕອນຖ່າຍທຳໃຫ້ພີ່ນ້ອງ ໃຫ້ FC ໄດ້ເຫັນອີກໜຶ່ງຈຸດ ເກັບພາບບັນຍາກາດງານແຕ່ງງານ ງານກິນດອງອີກຈຸດໜຶ່ງ. ເຄື່ອງສຽງໝູ່ເພື່ອນສາລີ ວົງທອງມິວສິກອີກຄັ້ງໜຶ່ງ ບັດນີ້ກັບມາໃນບ້ານກອງຫີນ ເມືອງເຊໂປນ ໝູ່ບ້ານຂອງຄົນຊົນເຜົ່າບຣູອີກຈຸດໜຶ່ງ. ຕູ້ ພີ່ນ້ອງ ນີ້ແຫຼະຕູ້ ບັດນີ້ ຣີວິວເຄື່ອງສຽງໄປພ້ອມມື້ນີ້ ຟັງ Power Amp ພາກັນຕໍ່ແລ້ວເປັນທີ່ລຽບຮ້ອຍ. ສາລີກະເຮັດວຽກຕໍ່ສາຍໄຟຕ່າງໆ ສາຍສັນຍານຕ່າງໆ ແລ້ວກະຈັ່ງຊິມາອັດຄລິບໃຫ້ພີ່ນ້ອງໄດ້ເຫັນ. ສຳລັບຈຸດນີ້ ມີແຕ່ຕໍ່ໄຟບັດນີ້ ນີ້ແຫຼະບັນຍາກາດໃນຈຸດນີ້ ແລ້ວກະຟັງສາຍໄຟ ຟັງຕູ້ບັດນີ້ ນີ້ເດ້ ຟັງຕູ້ກະຊຸດເກົ່າ ຖ້າບາງທ່ານກະເຄີຍເຫັນ ແລະ ຈຳຊື່ໄດ້ດີ ສຳລັບວົງທອງມິວສິກ ທີ່ເພິ່ນເດີນທາງມາແຕ່ບ້ານບ່ວງ ເຂດເມືອງພີນ ເຈົ້າຂອງເຄື່ອງສຽງ ສັນລຸມເປັນຕູ້ແຜ່ນດິນໄຫວ ໂຄງປ້ຳສາມດອກ ໂຄງລໍ້ດອກໜຶ່ງ JBL ສັນເທິງເປັນຕູ້ F ຮອນ ໂຄງລໍ້ທັງໝົດ ແຕ່ວ່າລຳໂພງປະສົມປະສານ ມີຄານິ ມີ PR ດອກໜຶ່ງ ຫຼາຍລຸ້ນນະພີ່ນ້ອງນະ. ສຳລັບຊັ້ນເທິງ ແລະ ຊັ້ນສອງມີຄານິດອກ 12 ສຽງແຫຼມແປດ ສຽງກາງແປດ ໂຄງລໍ້ທັງໝົດ ສຳລັບໂຄງລໍ້ ແຕ່ວ່າລຳໂພງຫຼາຍລຸ້ນ. ແຕ່ວ່າທາງຫຼັງນີ້ ການຕໍ່ການຂວງລັກສະນະນີ້ນະ ເປັນໂຄງລໍ້ ໂຄງລໍ້ທັງໝົດ ແຕ່ວ່າການຂວງການຕໍ່ລັກສະນະນີ້ ນີ້ເດ້ ການຕໍ່ການຂວງ ບັນຍາກາດນີ້ຖືວ່າໄດ້ເຫັນອີກໜຶ່ງຈຸດ. ນີ້ສຽງກາງກໍຕໍ່ກັນແບບນີ້ ຂວງກັນແບບນີ້ ແອມສອງແທ່ນສຳລັບແກ່ເບດ ນີ້ເດ້ ສອງແທ່ນສຳລັບແກ່ເບດ ແອມ ນີ້ເດ້ ບັດນີ້ ແລ້ວກໍບັນຍາກາດໂດຍລວມບັດນີ້ ທາງໂຕະທາງແທ່ນ ໃນຝັ່ງນີ້ກໍມີຜູ້ຄົນມາຮ່ວມໃນງານ ນີ້ຖືວ່າ ນີ້ເປັນໂຕະເປັນຕັ່ງ. ມື້ແລງນີ້ໜ້າຈະມີການຟ້ອນລຳວົງ ແລະ ຫຼິ້ນມ່ວນໄປຕາມກິດຈະກຳຂອງໝູ່ບ້ານ. ສຳລັບຝັ່ງນີ້ ຝັ່ງນີ້ກໍຄືກັນນີ້ ມີໂຕະມີແທ່ນ. ເຈົ້າບ່າວສາລີຍັງບໍ່ຮູ້ວ່າຢູ່ບ້ານໃດ ແຕ່ວ່າອັນນີ້ຄືນີ້ພາບບັນຍາກາດໃນໜ້າເວທີ ຫຼື ໃຈກາງເວທີ ກຳລັງເນັ່ງໃສ່ໝາກປົງ ຫຼື ຕົກແຕ່ງປະດັບປະດາໜ້າເວທີ. ມື້ແລງຟ້ອນລຳວົງກໍ ນີ້ແຫຼະ ນ້ອງໆ ຫຼືວ່າຜູ້ສາວໃນໝູ່ບ້ານພາກັນຕົກແຕ່ງເວທີໃນລັກສະນະນີ້ ໃນຈຸດນີ້ ພາບວິດີໂອຕອນນີ້ ເກັບພາບຕໍ່ເນື່ອງບັນຍາກາດນີ້ແຫຼະພີ່ນ້ອງເນາະ. ຖ້າລຸ້ນມື້ແລງຕອນກາງຄືນ ເຈົ້າບ່າວເຈົ້າສາວຈະໄດ້ອອກຟ້ອນ ຫຼືວ່າຜູ້ສາວໃນໝູ່ບ້ານກອງຫີນນີ້ເພິ່ນອອກຟ້ອນ ພີ່ນ້ອງເນາະ. ເກັບພາບມາໃຫ້ພີ່ນ້ອງໄດ້ຊົມອີກໜຶ່ງບັນຍາກາດ ການກິນດອງງານດອງອີກຈຸດໜຶ່ງ. ນີ້ເດ້ ບັນຍາກາດໂດຍລວມບັດນີ້ ໃນເທິງເຮືອນຂອງເຈົ້າສາວນີ້ລະ ຫຼັງນີ້ລະ. ເອົາ ບັດນີ້ຊິໄດ້ປ່ອຍສັນຍານສຽງ ແຊັກສຽງກ່ອນ ແລ້ວຈັ່ງຊິໄດ້ເກັບພາບຕໍ່ເນື່ອງ ຕໍ່ເນື່ອງ ພີ່ນ້ອງ. ບັນຍາກາດຕອນນີ້ບັດນີ້ ນີ້ແຫຼະຈຸດບັນຍາກາດ. ຢ້ຳອີກຄັ້ງໜຶ່ງ ຄືຈຸດນີ້ຄືເມືອງເຊໂປນ ແລະ ບ້ານກອງຫີນ ພີ່ນ້ອງເນາະ ຢູ່ທີ່ແຂວງສະຫວັນນະເຂດ ງານກິນດອງອີກຝັ່ງໜຶ່ງ ອີກຄັ້ງໜຶ່ງບັດນີ້. ພີ່ນ້ອງ ບັດນີ້ເກັບພາບອີກຄັ້ງໜຶ່ງ ທາງດ້ານຫຼັງເຮືອນຄົວຂອງເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວນີ້ເດ້ ທີ່ສາລີຢູ່ໃນຕອນນີ້. ຈຸດນີ້ກໍຖືວ່າຄ້າຍກັບບ້ານອື່ນ ແລະ ຈຸດອື່ນ ມີການໜຶ້ງເຂົ້າໜຶ້ງນ້ຳ ມີການເຮັດຢູ່ເຮັດກິນ ຖ້ວຍໝໍ້ເຕັມອະຍະຢູ່ນີ້ ໜຶ້ງເຂົ້າ ຄືຝັ່ງນີ້ກໍໜຶ້ງເຂົ້າ ດັງໄຟ ເຕົາໄຟຕ່າງໆ ບັນດາພໍ່ຄົວແມ່ຄົວກໍຈະໄດ້ເຮັດຢູ່ເຮັດກິນ. ເຈົ້າສາວຢູ່ທີ່ບ້ານກອງຫີນ ເຈົ້າບ່າວກໍຢູ່ທີ່ບ້ານກອງຫີນ ສາລີຈື່ແລ້ວບັດນີ້ພີ່ນ້ອງເນາະ. ນີ້ເດ້ນ້ອງໆເພິ່ນ ໃນສາລີຖາມນ້ອງເພິ່ນ ສຳລັບຈຸດນີ້ ນີ້ທາງນີ້ ນ້ຳຕ່າງໆ ນີ້ເດ້ເຮືອນເຈົ້າບ່າວຢູ່ທາງນີ້ເດ້ພີ່ນ້ອງນີ້ ມາອວຍກ້ອງຝັ່ງນີ້ ນີ້ເດ້ເຮືອນເຈົ້າບ່າວຫຼັງນີ້ ທາງໜ້ານີ້ແຫຼະ ຈະມີກາງເຕັນຢູ່ ຫ່າງກັນໜ້າຈະຢູ່ໃນ 20 ແມັດນີ້ແຫຼະ ບໍ່ຮອດນະພີ່ນ້ອງເນາະ. ຝັ່ງພຸ້ນເຮືອນເຈົ້າບ່າວ ແລະ ອວຍກ້ອງມາຝັ່ງນີ້ເຮືອນເຈົ້າສາວ ນີ້ເດ້ພີ່ນ້ອງ ກໍຄືຄວາມໝາຍນີ້ເອົາບ້ານດຽວກັນ ແລະ ແຕ່ງງານໃນບ້ານດຽວກັນ ບ້ານກອງຫີນດຽວກັນ. ແຕ່ສາລີຍັງບໍ່ເຫັນເຈົ້າບ່າວເຈົ້າສາວນີ້ໜ້າຕາແບບໃດ ດຽວມື້ແລງຊິເກັບພາບຂັ້ນຕອນຫຼາຍໆຢ່າງໃຫ້ພີ່ນ້ອງໄດ້ເຫັນນັ້ນແຫຼະ ການເກັບພາບຫຼາຍໆຢ່າງໄປນຳ. ສຳລັບຄລິບນີ້ ມາອວຍກ້ອງຝັ່ງນີ້ ອັນນີ້ຕົ້ມໂດນະ ແລ້ວເຕົາຕົ້ມນ້ຳຮ້ອນ ເພິ່ນຕົ້ມນ້ຳຮ້ອນຢູ່ຈຸດນີ້. ອັນນີ້ຜູ້ສາວນ້ອງໆ ມື້ແລງອັນນັ້ນ ພອນເນີ ບວນເນີ ຍາດາ ດາດອງວິລ ຣວະ ບວນ ເອິງ ຍາ ເຮົາ ຕົວະແຫຼະ ສອ ຄັນເບິ່ງຕະມອຍໜຶ່ງເຖິງເຈົ້າ. ອັນນີ້ມີນເຍນີ້ ກະໂມນເຍນີ້ ໂສດເຍນີ້ ໂສດເຍນີ້ ຜູ້ສາວໃນໝູ່ບ້ານພີ່ນ້ອງ ສາວໃນໝູ່ບ້ານກອງຫີນ ໂສດໝົດ. ນ້ອງເພິ່ນວ່າ ເອົາ ມື້ແລງເດີ ຄັນໂສດພອນແອວຄັກໆ ໃຫ້ໄດ້ເຫັນນຳ ພີ່ນ້ອງ. ນີ້ໆ ກາຍໄປຈຸດນີ້ ອັນນີ້ບ່ອນເຮັດຢູ່ເຮັດກິນເດ້ ສາລີກາຍໄປນີ້ ນີ້ບ່ອນເຮັດຢູ່ເຮັດກິນ ຫຼືບ່ອນພໍ່ຄົວເພິ່ນພັກລາບ ສາລີວ່າມີຂຽງ ມີອີ່ຫຍັງນີ້ ບ່ອນເພິ່ນພັກລາບ ເຮັດຢູ່ເຮັດກິນອາຫານໃນມື້ແລງ ກິນງົວກິນຄວາຍ ກະກຽມອາຫານໃນຈຸດນີ້ລະ ຂັ້ນຕອນໃນຈຸດນີ້. ພີ່ນ້ອງເນາະ ຂັ້ນຕອນແຕ່ລະຢ່າງໃຫ້ພີ່ໃຫ້ນ້ອງໃຫ້ FC ໄດ້ຊົມໃນຄລິບນີ້ພີ່ນ້ອງ. ນີ້ເລີຍ ລົດເພິ່ນແກ່ອັນ ຕັ້ງໂຕະຕັ້ງເຕັນນີ້ ເພິ່ນເອົາມາແຕ່ເມືອງບໍ່ນີ້ ໜ້າຈະແມ່ນແລ້ວນີ້ພີ່ນ້ອງເນາະ. ເພິ່ນມາໄວ້ໃນຈຸດນີ້. ພີ່ນ້ອງ ບ້ານເຜົ່າບຣູອີກຈຸດໜຶ່ງສຳລັບຄລິບນີ້. ມາ ບາດນີ້ມາຢູ່ຝັ່ງນີ້ອີກ. ຝັ່ງນີ້ກໍຍັງຢູ່ໃນຂັ້ນຕອນເນັ່ງໝາກປົງນີ້ແຫຼະ. ປາດໂທ້ ບາດນີ້ເດັກນ້ອຍຫຼາຍໆ ບ້ານນອກຂອງນານີ້ແຫຼະພີ່ນ້ອງເອີຍ. ຫ່າງຈາກເມືອງໜ້າຈະຢູ່ໃນເກືອບ 17-18 ກິໂລ ຈາກເມືອງເຊໂປນ. ນີ້ເດ້ ເພິ່ນເນັ່ງໝາກປົງນີ້ແຫຼະ ທາງເທິງນີ້ ຕົກແຕ່ງໜ້າເວທີ. ຟັງເຄື່ອງສຽງກະຕິດຕັ້ງແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ດຽວຊິແນະນຳເຄື່ອງສຽງໃຫ້ພີ່ນ້ອງໄດ້ເຫັນນຳກັນ. ການຕໍ່ການຄວງ ຊາແນວລະສອງດອກ ສຳລັບຕູ້ເບດນີ້. ຊັ້ນລຸ່ມນີ້ແກ່ເບດ ແລະ ຊັ້ນນີ້ກໍແກ່ເບດ. ຊັ້ນນີ້ນີ້ ຊາແນວລະສອງດອກ ແຕ່ມີຂ້າງໜຶ່ງນີ້ແກ່ສາມດອກ ແຕ່ວ່າເປັນໂຄງລໍ້ໝົດ. ອັນນີ້ຄື Power Amp NPE ໂຕ 1200 ວັດໂຕນີ້. ໂຕເທິງນີ້ກໍ NEPE ແກ່ກາງ ໂຕນີ້ແກ່ແຫຼມ ລະບົບສາມທາງເດ້. ການຕໍ່ອັນນີ້ແຫຼມນີ້ຕໍ່ແຕ່ຂ້າງໜຶ່ງນະພີ່ນ້ອງນະ ໃຫ້ພີ່ນ້ອງໄດ້ເຫັນນຳກັນ. ອັນນີ້ກາງນີ້ຕໍ່ໝົດເລີຍສອງຂ້າງ. ມີຄອດ ມີຄອດສາມທາງ ມີ EQ BD Max ບໍ່ແມ່ນ ນີ້ເດ້ ມີມິກເຊີ ໜຶ່ງ ສອງ ສາມ ສີ່ຊ່ອງ ຫ້າຊ່ອງ ຫົກຊ່ອງ ໃສ່ໄດ້ໝົດນີ້ ຫົກຊ່ອງ. ແລ້ວກະມີ EQ ສອງຊັ້ນ ພາບອາດຈະມືດພີ່ນ້ອງ BDX EQ ໂຕນີ້ EV ແກ່ແຫຼມ ຫຼິ້ນແຕ່ຊາແນວນີ້ ຄອດ. ໂອ້ຍ ພີ່ນ້ອງ ເຄື່ອງສຽງນີ້ແຫຼະ ແກ່ກາງ ແກ່ເບດ ແກ່ເບດ. ເອົາ ໃຫ້ພີ່ນ້ອງໄດ້ເຫັນນຳກັນບາດນີ້. ອັນນີ້ຄືທີມງານກຳລັງຟັນສາຍໄຟ ຕໍ່ສະເກີດຕ່າງໆຫັ້ນແຫຼະ ເພື່ອໃຫ້ຮຸ່ງໃນຈຸດເວທີມື້ແລງຫັ້ນແຫຼະ. ນີ້ ເຄື່ອງສຽງບໍ່ມີປັກໄຟນະ ຕໍ່ເອົາລັກສະນະນີ້ແຫຼະ ໄຟເຂົ້າມາໃນເຄື່ອງປຸງຕ່າງໆ. ເຄື່ອງສຽງບໍ່ມີປັກໄຟເດ້ ໃຫ້ພີ່ນ້ອງໄດ້ເຫັນນຳກັນ. ມື້ນີ້ ຕອນນີ້ກຳລັງຕໍ່ໄຟຢູ່ ເກັບພາບຫຼາຍໆຢ່າງໃຫ້ພີ່ນ້ອງໄດ້ເຫັນນຳກັນ. ນີ້ຄືການຖ່າຍທຳງານແຕ່ງງານອີກຈຸດໜຶ່ງຢູ່ທີ່ບ້ານກອງຫີນພີ່ນ້ອງເນາະ. ຊິເກັບພາບຮອດຂັ້ນຕອນມື້ອື່ນ ແລະ ຂັ້ນຕອນເຂົ້າຟ້ອນລຳວົງ ໜ້າຈະເປັນມື້ອື່ນເປັນມື້ເລີກ ກໍຄືເຈົ້າບ່າວນີ້ຢູ່ບ້ານດຽວກັນນະ ເພິ່ນດຳເນີນການແບບໃດນັ້ນ ສາລີໜ້າຈະໄດ້ເຫັນ ສົ່ງເຈົ້າສາວເຮືອນທີ່ບໍ່ຫ່າງກັນຫຼາຍນີ້ ເຂົາເຮັດກັນແບບໃດ. ອ້າວ ພີ່ນ້ອງ ບັດນີ້ທີມງານເພິ່ນຕໍ່ສາຍໄຟນີ້ ແມງໄດ້ນອນຢູ່ບໍ່? ໂອ້ຍ ອອກງານລຽນເລີຍເນາະ. ຂ້ອຍກໍໄປຫຼາຍບ່ອນ ໄປບ້ານນັ້ນໂຄກ ບ້ານໂຄກ ຂ້ອຍໄປບ້ານໂຄກ ໄປຖ່າຍທຳເຄື່ອງສຽງທາງນັ້ນ ໃນຄລິບຫຼັງພີ່ນ້ອງ. ເອົ້າ ບັດນີ້ເກັບພາບຕໍ່ເນື່ອງ ມາພີ່ນ້ອງ ມາເບິ່ງທາງນີ້ອີກພີ່ນ້ອງ. ອັນນີ້ນ້ຳບາດານ ນ້ຳບາດານໃນໝູ່ບ້ານເດ້. ບ້ານກອງຫີນນີ້ແຫຼະ ບັນຍາກາດໃນໝູ່ບ້ານໃນຍາມແລງໆ ລັອກອີຕອກອີແຕນເພິ່ນມາເອົານຳໃສ່ຖັງກະພຸຍ ຖັງໃຫຍ່ໆນີ້ ເພິ່ນມາເອົາມາໃສ່ໃນຈຸດເຮືອນເຈົ້າສາວນັ້ນແຫຼະ. ລ້າງໝາກມ່ວງກ່ອນບາດນີ້ ມາ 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 ລ້າງໝາກມ່ວງກ່ອນ ມາເລີຍ ອ້າຍຂໍກ່ອນ ມາເລີຍ ອ້າຍລ້າງໃຫ້ກ່ອນ. ລ້າງໝາກມ່ວງ ອັນເອົາໄປກິນອັນນັ້ນແຫຼະ ເຂົາຂາຍໃນອັນນັ້ນແຫຼະ ໜ່ວຍ 5000 ກີບ. ອັນນີ້ແມ່ນຜູ້ສາວ ໜ້າຈະຜູ້ສາວໃນໝູ່ບ້ານ. ອ້າວ ສອງກອກນີ້ອອກ ມັນອັດນີ້ບໍ່ໄດ້ບໍ່? ອອກນຳ ຫຼອມລວມເລີຍນຸ. ນີ້ເດ້ພີ່ນ້ອງ ເອົ້າ ມື້ແລງພອນບາດນີ້ ຕອນນີ້ລ້າງໝາກມ່ວງກ່ອນ. ອັດເລີຍ ອັດ ອັດ ອັດທາງນັ້ນ ແຫ້ງທາງນັ້ນ ນັ້ນແຫຼະ ເພິ່ນຕັກໃສ່ກະພຸຍໜ້າຈະເຕັມແລ້ວ ເອົາໄປຖອກໃຫ້ພຸ້ນແຫຼະ ເຮືອນເຈົ້າສາວກໍບໍ່ຫ່າງກັນຫຼາຍທາງນັ້ນເດ້ພີ່ນ້ອງນະ. ເອົາ ລ້າງໝາກມ່ວງແລ້ວສາລີກໍພໍປະມານນີ້ກ່ອນ. ເອົາ ໄປປາດໃນປ່າໃນຫັ້ນແຫຼະ ໄປ ທີມງານເຄື່ອງສຽງມາເດີນທາງນຳກັນນັ້ນແຫຼະ. ທັງໝົດນີ້ ສອງ ສາມ ສີ່ຄົນ ຫ້າ ຫົກກັບ ອ້າວ ຫ້າຄົນ ຫົກກັບສາລີ. ທີມງານທັງໝົດມີທັງພໍ່ໃຫຍ່ເພິ່ນນຳພີ່ນ້ອງເນາະ. ນີ້ແຫຼະໃນເຕັນໃນໂຕະເຮືອນເຈົ້າພາບຝ່າຍຍິງ. ດຽວຊິໄດ້ປ່ອຍສັນຍານສຽງແລ້ວພີ່ນ້ອງ ຕໍ່ແລ້ວເປັນທີ່ຮຽບຮ້ອຍເດ້ ສຳລັບໄຟ ສຳລັບອັນນັ້ນຕ່າງໆ ກຽມປ່ອຍສັນຍານສຽງວ່ານີ້ ນ້ອງໆກໍຍັງຢູ່ໃນຂັ້ນຕອນຕິດຕັ້ງພວກອັນນີ້. ນີ້ເດ້ ທາງນີ້ກຽມປ່ອຍສັນຍານສຽງແລ້ວ. ນີ້ແຫຼະ ເກັບພາບບັນຍາກາດໃນຈຸດນີ້. ເອີຍ ພີ່ນ້ອງ ບາດນີ້ ເອົາ ໝາກມ່ວງອັນນີ້ ພາກັນກິນໝາກມ່ວງ. ນີ້ແຫຼະ ກຽມປ່ອຍສັນຍານສຽງບາດນີ້ ເຊັກສຽງ ປຶ້ງ ປຶ້ງ. ນີ້ແຫຼະບັນຍາກາດໃນຈຸດນີ້ພີ່ນ້ອງເນາະ. ຝັ່ງນີ້ກໍໝາກມ່ວງ ນີ້ ສຽງອອກມາແລ້ວບາດນີ້ ສຽງກາງ ປົກ ປົກ ປົກເລີຍ. ເອົາ ເຊີນເດີ ຫົວໜ້າ ປກສ ເດີ. ເຈົ້າບ່າວເຂົ້າມາແລ້ວພີ່ນ້ອງເອີຍ ກຳລັງລົງມາວ່າຊັ້ນ. ຮອບເຈົ້າສາວເຈົ້າບ່າວ ຮອບປະທຸມມະເລີດ ເຈົ້າບ່າວກໍງາມ ເຈົ້າສາວກໍງາມວ່າຊັ້ນເນາະ. ເອົາ ບໍ່ໄດ້ມີແຕ່ທັງຜູ້ແສຜູ້ສາວວ່າຊັ້ນ. ທັງໝູ່ເຈົ້າບ່າວເຈົ້າສາວມີຢູ່ບໍ່? ຈັ່ງໃດກໍຢາກຮຽນ ເຈົ້າ ເອົາຕໍ່ເພງແດນເລີຍບໍ່? ສາຍປາຕີ້ເຈົ້າສາວເພິ່ນຂໍມາພີ່ນ້ອງເອີຍ. ດຽວຊິຕອບສະໜອງໃຫ້ເດີ ຜູ້ບ່າວຜູ້ສາວວ່າຊັ້ນເດີ. ຈັດໄປ ຈັດໄປວ່າຊັ້ນເດີ ເຈົ້າສາວເພິ່ນຂໍມາພີ່ນ້ອງເອີຍ. ໂອ້ຍ ກຳລັງມ່ວນເຈົ້າສາວວ່າຊັ້ນ. າະ ຂໍຂອບໃຈຫຼາຍໆເດີ. ສະບາຍດີ ບັນຍາກາດຕອນເຊົ້າພີ່ນ້ອງ ບັນຍາກາດຕອນເຊົ້າ ນີ້ຝັ່ງງານແຕ່ງຝັ່ງພຸ້ນແຫຼະ ສຽງຕູ້ຍັງເປີດຢູ່ຕອນນີ້ ຍັງບຶ້ງບຶ້ງບຶ້ງຢູ່ ຍັງໜ້າຈະຜ່ອນລະຕອນນີ້ ຕອນເຊົ້ານີ້ ຍັງມີສຽງເພງຢູ່. ດຽວໄປຮັບຊົມນຳກັນພີ່ນ້ອງ ຜູກແຂນ ຜູກຄໍຕໍ່ແຂນ ນີ້ແຫຼະເຮືອນເຈົ້າສາວ ແລ້ວກໍເຮືອນເຈົ້າບ່າວນີ້ລະທາງນີ້ພີ້. ເອົາ ບັດນີ້ຊົມນຳກັນອີກໜຶ່ງຈຸດບັນຍາກາດຕອນເຊົ້າ. ສອງເພງສອງ ຕາມກັນໄປເລີຍ. ຈັດຮອບຕອນເຊົ້າໃນຈຸດນີ້. ເພງທີສາມ ເປີດໃຫ້ທັງເພງເດັດເດີ ຜູ້ສາວເດີ. ຕໍ່ເພງທີສາມເດີວ່າຊັ້ນ. ນີ້ແຫຼະບັນຍາກາດຕອນເຊົ້າ ອອກຟ້ອນຫຼັງຈາກທີ່ຜູກແຂນໃນຕອນເຊົ້າ ກ່ອນຊິສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ ຟ້ອນກັນກ່ອນບັດນີ້. ຜູ້ສາວ ແລະ ເອື້ອຍໆໃນໝູ່ບ້ານ ພີ່ນ້ອງ ບັດນີ້ ເອົ້າ. ເອົາພິເສດເຈົ້າບ່າວເຈົ້າສາວ ຜູ້ເຖົ້າອອກກ່ອນເດີ ຜູ້ເຖົ້າເດີ ເອົາແຕ່ເຈົ້າບ່າວເຈົ້າສາວກ່ອນເດີ. ຜູ້ເຖົ້າພັກຜ່ອນກິນເຫຼົ້າກິນເບຍກ່ອນ ເອົາແຕ່ຜູ້ແສ່ຜູ້ສາວມາພ້ອມດ້ວຍເຈົ້າບ່າວເຈົ້າສາວວ່າຊັ້ນ. ເຈົ້າສາວເພິ່ນຂໍມາເນາະ ພິເສດ ພິເສດເນາະພີ່ນ້ອງເນາະ. ເພິ່ນວ່າຂໍເພງເດັ່ນຫວຽດນາມແດ່ວ່າຊັ້ນ. ໂອ້ຍ ແມ່ນຢູ່ບໍ່ເດັ່ນຫວຽດນາມນີ້? ເອົາ ຖ່າຍຮູບກັນໄວ້ກ່ອນເດີ ເຈົ້າບ່າວເຈົ້າສາວວ່າຊັ້ນ. ເກັບໄວ້ເປັນທີ່ລະລຶກວ່າຊັ້ນນະ. ໃຫ້ລູກໃຫ້ຫຼານໄດ້ເບິ່ງວ່າຊະ. ບໍ່ຮູ້ຈັກໄດ້ເພງນີ້ໃດ. ແມ່ນບໍ່ ແມ່ນບໍ່ ຜູ້ສາວແມ່ນບໍ່? ເອົາ ບໍ່ແມ່ນເນາະ. ງານພິເສດເດີ. ບັນຍາກາດຕອນເຊົ້ານີ້ແຫຼະ ຟ້ອນບາດນີ້. ຂັ້ນຕອນສົ່ງເຈົ້າສາວຈຸດນີ້ ນີ້ແຫຼະບັນຍາກາດ. ເພາະວ່າບ້ານເຈົ້າບ່າວນີ້ຢູ່ໃກ້ໆກັນນີ້ພີ່ນ້ອງເນາະ ຫ່າງກັນໜ້າຈະຢູ່ໃນ 20 ແມັດນີ້ລະ. ເຈົ້າສາວຂຶ້ນເຮືອນຫຼັງນີ້ແລ້ວບັດນີ້. ເຮືອນຂອງເຈົ້າບ່າວ. ພາກັນຂຶ້ນເຮືອນຫຼັງນີ້ແລ້ວ. ຫຼັງຈາກທີ່ໄດ້ອອກຟ້ອນເນາະ ອອກຟ້ອນແລ້ວກະ ນີ້ຄືຂັ້ນຕອນເມືອກັບ ພີ່ນ້ອງ. ສາລີກະຖ່າຍໃຫ້ເຫັນໄດ້ບາງຊ່ວງ ໄດ້ບາງຕອນ ເນື່ອງຈາກວ່າສາລີກະຄາວຽກຍົກຕູ້ ຍໍຕູ້ ຫຼາຍໆຢ່າງຫັ້ນແຫຼະພີ່ນ້ອງ. ທີມງານພາກັນເອົາເຄື່ອງສຽງເມືອບ້ານ ພີ່ນ້ອງເນາະ. ຄວາມໝາຍໃນຈຸດນີ້ ເມືອແລ້ວພີ່ນ້ອງ ວັນນີ້ ໄວ້ພົບພໍ້ກັນໃໝ່ໂອກາດໜ້າ ຄລິບໜ້າ. ນີ້ຄືທີມງານເຄື່ອງສຽງຂອງມິວສິກ. ໂອກາດໜ້ານີ້ຊິມີຄິວບ້ານມັນຈີ່ ພີ່ນ້ອງ ຖ້າລຸ້ນນຳກັນ ຖ້າສາລີຖ່າຍທຳໄດ້. ນີ້ຄືບ້ານກອງຫີນ ໃນຈຸດນີ້ຄືງານກິນດອງອີກຈຸດໜຶ່ງທີ່ສາລີຖ່າຍທຳ ເຈົ້າບ່າວເຈົ້າສາວຢູ່ບ້ານດຽວກັນ ທີ່ສາລີຖ່າຍທຳໃນຕອນນີ້ ພີ່ນ້ອງເນາະ. ເອົາ ຈະໃຫ້ພີ່ນ້ອງໄດ້ເຫັນຂັ້ນຕອນຈຸດອື່ນ ແລະ ບ້ານອື່ນໄປນຳ ສຳລັບຄລິບໜ້າ. ນີ້ຄືເມືອແລ້ວພີ່ນ້ອງ ໄວ້ພົບພໍ້ກັນໃໝ່ໂອກາດໜ້າພີ່ນ້ອງ. ຄລິບນີ້ເອົາປະມານນີ້ ເຈີກັນໃໝ່ໃນໂອກາດໜ້າບັດນີ້.